ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆທ່ານເດີ. ຄລິບນີ້ສາວໃຫຍ່ກໍຄືຊິເອົາບັນຍາກາດຢູ່ທີ່ວັດເມືອງຮໍແລນ ລັດມິຊິແກນ ມາຝາກມາຕ້ອນເດີ. ກໍໃຫ້ຢູ່ນຳກັນ ເບິ່ງນຳກັນຍາວໆໄປຈົນຈົບເດີ ຫຼືວ່າພາບບັນຍາກາດການຂາຍເຄື່ອງຂາຍແຈ່ວອີ່ຫຍັງ ບຸນໃນມື້ນີ້ນັ້ນເອງນີ້ເນາະ ເລືອກກິດຈະກຳໃນມື້ນີ້ນັ້ນເອງ ທີ່ເປັນວັນເສົາເນາະ ທີ່ຜ່ານມານັ້ນເອງເນາະ. ແຕ່ວ່າຍັງບໍ່ມີເວລາໄດ້ຕັດຄລິບ ຫາກໍຊິມາຕັດມື້ນີ້ເນາະ. ນີ້ ອັນນີ້ກໍຄືບັນດາສະມາຊິກແມ່ຍິງເພິ່ນຢູ່ແຖວນີ້ນີ້ແຫຼະ ວັດເມືອງຮໍແລນ ຊີແລນ ແຖວນີ້ເພິ່ນ ຫຼືວ່າແຖວອິນດຽນນາ ກໍມາສາມັກຄີເຕົ້າໂຮມກັນຊ່ອຍກຽມງານ ຕັ້ງເລີ່ມແຕ່ວັນສຸກເນາະພີ່ນ້ອງເນາະ. ຫຼັງຈາກນັ້ນກໍທຸກໆຄົນນີ້ຈະມາທັກທ້ວງ ຈະເປັນ FC ສາວແຍງທັງນັ້ນເດີພີ່ນ້ອງເດີ. FC ອໍຫຼໍ ອີ່ຫຼີອໍຫຼໍນີ້ແຫຼະ FC ສາວແຍງຫຼາຍໆຢູ່ນີ້ນະ ສາວແຍງ ໂອ້ ດີເຈີເອົາແທ້ວ່າພີ່ນ້ອງ. ເພິ່ນກໍຊື້ຊ່ອຍອຸດໜູນ ຊ່ອຍໂຄສະນາ ຂາຍເຄື່ອງຊ່ອຍ ຂາຍເຂົ້າຕົ້ມ ຂາຍແຈ່ວຊ່ອຍ ຂາຍເຄື່ອງ ແລ້ວກໍຖ່າຍຮູບກັນ ກໍປະມານນີ້ ເປັນທີ່ລະນຶກກັນ. FC ກໍດີເຈີ ດີເຈີສາວແຍງ ສາວແຍງກໍດີເຈີທີ່ໄດ້ເຈີ FC ເດີພີ່ນ້ອງເດີ. ດີເຈີເອົາແທ້ເອົາວ່າ ທີ່ທຸກຄົນຊ່ອຍຊື້ ຊ່ອຍອຸດໜູນສາວແຍງ ຕັ້ງແຕ່ມື້ທຳອິດມາຮອດເລີຍເນາະ. ທຸກໆຄົນທີ່ຂາຍເຄື່ອງຢູ່ນີ້ຈະຮູ້ຈັກສາວແຍງເກືອບວ່າ 100% ເລີຍພີ່ນ້ອງ ເພາະວ່າສາວແຍງເລາະໄປທຸກຄົນກໍເຄີຍເຫັນສາວແຍງ ຮູ້ຈັກສາວແຍງກໍທັກທາຍ ແລະ FC ກໍຈະມີການແຈກອາຫານການກິນໃຫ້ FC ເດີ ຟຣີເດີ ວ່າຊັ້ນ. ສາວແຍງກໍຕ້ອງຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ. ນີ້ FC ອີ່ຫຼີພີ່ນ້ອງ ດີເຈີແຮງເນາະ ທີ່ໄດ້ມາພົບມາພໍ້ທຸກໆຄົນ. ງານນີ້ກໍຢ່າລືມຕິດຕາມເບິ່ງວ່າມີຜູ້ໃດແດ່ຢູ່ໃນຄລິບນີ້. ສາວແຍງກໍຈະ ສ່ວນຫຼາຍກໍຈະແບບຫຍາດມືໄວໜ້ອຍໜຶ່ງວ່າຊັ້ນ ຈະມີຖ່າຍຊູແວັບຊູແວັບໜ້ອຍໜຶ່ງໃຫ້ໄດ້ທຸກໆຄົນຫັ້ນແຫຼະເນາະ FC ທຸກໆຄົນເລີຍຊັ້ນຊະ. ຖ້າຜູ້ໃດມີເທື່ອກໍແບັດໝົດ ກໍບໍ່ທັນເຫັນ ກໍຂໍໂທດຂໍອະໄພ ກໍໄວ້ໂອກາດໜ້າເນາະພີ່ນ້ອງເນາະ. ແຕ່ວ່າເຖິງວ່າສາວແຍງບໍ່ທັນຖ່າຍ ແຕ່ວ່າກ້ອງຂອງຜູ້ທ່ານກໍຍັງໄດ້ຢູ່ ຍັງມີຢູ່ເນາະ. ພວກເຮົາຖ່າຍກັນສອງກ້ອງ ມີກ້ອງສາວແຍງແດ່ ແລ້ວກໍກ້ອງທາງ FC ແດ່ເດີພີ່ນ້ອງເດີ. ແລ້ວກໍມີຫຼາຍໆຄົນ FC ທີ່ມາແຕ່ທາງໄກເນາະ ທາງໄກ ເຊັ່ນວ່າມາທາງອິນດຽນນາບໍ ຂີ່ລົດ 3 ຊົ່ວໂມງ 4 ຊົ່ວໂມງ ກໍຕັ້ງໃຈມາ. ຫຼັງຈາກທີ່ຮູ້ວ່າສາວແຍງນີ້ມາໃນງານນີ້ ເພິ່ນກໍຕັ້ງອົກຕັ້ງໃຈມາອີ່ຫຼີ. ໂອ້ ສາວແຍງກໍດີໃຈ ປຶ້ມປຶ້ມຕື່ນຕັນໃຈແທ້ໆເດີ. ໃນງານນີ້ນີ້ພິເສດ ພິເສດກໍຄືສາວແຍງໄດ້ມາປະກອບສ່ວນຮ່ວມງານເດີນແບບນຳພວກເອື້ອຍໆ ທີ່ຢູ່ໃນໃກ້ໆແຖວນີ້ ເມືອງຮໍແລນ ຊີແລນນີ້ເນາະ. ກໍແມ່ນມີການປະສານກັນວ່າ ໂອ້ ສາວແຍງມາ ສາວແຍງກໍ ໂອ້ ມີຫຍັງຊິໃຫ້ຊ່ອຍໄດ້ກໍບອກເດີ ສາວແຍງກໍຈະຍິນດີປະກອບສ່ວນນຳກິດຈະກຳອີ່ຫຍັງພໍທີ່ວ່າຈະຊ່ອຍໄດ້ຈັ່ງຊີ້ເນາະ. ສາວແຍງກໍມາຊ່ອຍເດີນແບບ ເພື່ອໃຫ້ບັນຍາກາດມັນຄຶກຄື້ນຂຶ້ນຕື່ມ. ນີ້ກໍຄື FC ມາທັກຫາ ຖາມຫານັ້ນເອງ. ໂອ້ thank you ຫຼາຍໆເດີ ໜ້າຮັກທຸກຄົນເລີຍ. ຫຼັງຈາກນັ້ນກໍຈະມີການເດີນແບບ ຊູແວັບ ຊູແວັບ ໜ້ອຍໜຶ່ງ ປະມານນີ້ເນາະ. ແລ້ວກໍຈະມີລາຍການຟ້ອນຕ່າງໆ ແຕ່ວ່າສາວແຍງຈະບໍ່ມີຄລິບໂຕທີ່ວ່າລາຍການຟ້ອນຕ່າງໆ ເພາະວ່າຫຼັງຈາກສາວແຍງເດີນແບບແລ້ວ ສາວແຍງກໍຈະກັບຄືນໄປຫາເຕັນຂາຍເຄື່ອງຂາຍແຈ່ວຂອງສາວແຍງນັ້ນເອງ. ກໍຕ້ອງຂໍໂທດຫຼາຍໆເດີ ທີ່ບໍ່ໄດ້ຢູ່ຕິດຕາມຮັບຊົມ ແລ້ວກໍໄດ້ຄລິບໂຕນັ້ນມາປະກອບສ່ວນນຳ. ກໍຈະມີແຕ່ປະຮ້ານໃຫ້ພະເອກເຝົ້າຄົນດຽວວືດໜຶ່ງ ສາວແຍງກໍມາຖ້າເດີນແບບ ແລ້ວກໍຫຼັງຈາກນັ້ນສາວແຍງກໍຈະອອກໄປຂາຍເຄື່ອງຕໍ່ນັ້ນເອງເນາະ. ກໍຍາດເວລາໜ້ອຍໜຶ່ງ ກໍ ໂອ້ ສ່ຳນີ້ກໍດີອົກດີໃຈແຮງແລ້ວພະນະ. ປະມານນີ້ ແລ້ວກໍຈະມີຄະນະກຳມະການເຂົານັ່ງຊົມ ນັ່ງໃຫ້ກຳລັງໃຈປະມານນີ້ ແລ້ວກໍມີແຂກ ທ່ານຜູ້ຊົມທັງຫຼາຍ ທ່ານທີ່ມາຮ່ວມງານບຸນທາງນີ້ ກໍເລີ່ມຫຼັ່ງໄຫຼກັນເຂົ້າມາຢ່າງລົ້ນເຫຼືອເນາະພີ່ນ້ອງເນາະ. ງານບຸນປີນີ້ກໍຖືວ່າຄຶກຄື້ນມ່ວນຊື່ນຫຼາຍເດີພີ່ນ້ອງເດີ. ຜູ້ເມົາກໍເມົາ ຜູ້ມ່ວນກໍມ່ວນໄປ ຂາຍອາຫານການກິນ ໂອ້ຍ ຄັກຫຼາຍພີ່ນ້ອງ. ມື້ວັນເສົານີ້ກໍອາກາດເຢັນດີ ອາກາດແບບວ່າບໍ່ຮ້ອນອົບເອົ້ານະ ແຕ່ຖືບາງມື້ກໍຖືວ່າອາກາດຮ້ອນຫຼາຍເດີພີ່ນ້ອງເດີ ຊ່ວງທີ່ສາວແຍງມານີ້ນະ ບາງມື້ຮ້ອນກໍຮ້ອນອີ່ຫຼີ. ແຕ່ໂຊກດີມື້ວັນເສົານີ້ກໍຫຼາຍຄົນມາງານນີ້ ກໍຖືວ່າອາກາດເຢັນພໍດີພໍຢູ່ເນາະ ອາກາດແດດ ແຕ່ວ່າກໍບໍ່ໄດ້ຮ້ອນຫຼາຍ ມີລົມພັດລົມພີ ແລ້ວກໍ FC ກໍມາແວ່ ທຸກຄົນຈະແວ່ອຸດໜູນອີ່ຫຼີພີ່ນ້ອງ. ໂອ້ ສາວແຍງດີໃຈແຮງ ທຸກຄົນບໍ່ຂີ້ຄຸຍພີ່ນ້ອງ ບໍ່ຂີ້ຄຸຍ ດີໃຈ ມີນ້ຳຈິດນ້ຳໃຈອີ່ຫຼີພີ່ນ້ອງເອີຍ. ສາວແຍງກໍແມ່ນວ່າ ເຫັນອີ່ຫຼີອໍຫຼໍນີ້ແຫຼະ ທີ່ວ່າ ເພິ່ນກໍວ່າ ໂອ້ຍ ມາ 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 ມາຢູ່ເມືອງນີ້ຊະ ວ່າຊີ້ ມີຄົນລາວຫຼາຍວ່າຊັ້ນ ເພື່ອທຸກຄົນຈະໄດ້ຊ່ອຍຊື້ຊ່ອຍອຸດໜູນ ເຂົາເຈົ້າເຮັດວຽກເຮັດການບໍ່ຄ່ອຍມີເວລາວ່າຊັ້ນ ສາວແຍງມາເຮັດຂອງກິນຂາຍ ທຸກຄົນຈະມາແວະອຸດໜູນດອກວ່າຊັ້ນ ໃຫ້ຢູ່ເຮືອນເຮັດຂອງກິນກໍໄດ້. ໂອ້ ສາວແຍງກໍດີໃຈແຮງພີ່ນ້ອງ ກໍຫວັງວ່າອະນາຄົດຈະມີໂອກາດໄດ້ມາເນາະ. ອັນນີ້ກໍຄິດໄວ້ຝັນໄວ້ວ່າຊັ້ນ ສາວາດໄວ້ ແຕ່ກໍບໍ່ຮູ້ວ່າຊິເປັນຈັ່ງໃດອະນາຄົດເນາະ ກໍວ່າກັນໄປ. ນີ້ແຫຼະ ກໍດີໃຈ ທຸກຄົນນີ້ຍິນດີຕ້ອນຮັບ ບາງຄົນກໍມາແຕ່ຕ່າງລັດ ບາງຄົນກໍ ໂອ້ຍ ທຸກຄົນກໍບອກວ່າເຫັນສາວແຍງເດີ ຕິດຕາມສາວແຍງ. ທຸກຄົນທີ່ມາທັກທາຍ ເຂົາຈະບອກວ່າຕິດຕາມສາວແຍງເດີ ແລະອີກຢ່າງໜຶ່ງກໍທຸກໆຄົນທີ່ເຫັນ ເຂົາຈະບອກວ່າ ສາວແຍງຢູ່ໃນນອກຈໍນີ້ ໜ້າຮັກກວ່າຢູ່ໃນຈໍອີກວ່າຊັ້ນ. ຢູ່ໃນຈໍຄືຄົນຕຸ້ຍໆເຍີໆ ແບບຄົນຕຸ້ຍຫັ້ນນະເວີຍພີ່ນ້ອງເນາະ. ແຕ່ວ່າຢູ່ໃນນອກຈໍຈະເປັນຄົນແບບຈ່ອຍກ່ອນ ເປັນຄົນໂຕນ້ອຍກ່ອນຢູ່ໃນຈໍ ແລະໜ້າຮັກ ແລ້ວກໍງາມກ່ອນ ເພິ່ນວ່າຈັ່ງຊີ້. ອີ ຍ້ອງເຮົາແຮ່ງໜ້າເຍີຂຶ້ນອີກພີ້ນະ. ທຸກຄົນມາແວະທັກທາຍ ແລ້ວກໍຈະຊ່ອຍຊື້ ຊ່ອຍອຸດໜູນ ຈາກນັ້ນກໍຈະຖ່າຍຮູບກັນເປັນທີ່ລະນຶກກັນເນາະພີ່ນ້ອງເນາະ. ນີ້ກໍຄືເມືອງຊີແລນ ຮໍແລນນັ້ນເອງເດີພີ່ນ້ອງເດີ. ສາວແຍງກໍຈະມາພັກຢູ່ເຮືອນເອື້ອຍເຮືອນອ້າຍຂອງພະເອກນັ້ນເອງເນາະ ຈະມາແຕ່ວັນທີ 16 ຫຼັງຈາກນັ້ນກໍແລ້ວບຸນ ແລ້ວກໍຈະກັບຫັ້ນແຫຼະພີ່ນ້ອງ. ແລ້ວບຸນກໍປະມານອີກ 2-3 ມື້ ແລ້ວກໍຈະກັບ. ອັນນີ້ຫາລູກຫາເຕົ້າຢູ່ເຮືອນຖ້າ ປະມານນີ້ແຫຼະ. ສາວແຍງກໍມາຫາພາຍຫາເງິນພີ່ນ້ອງເອີຍ ປະມານນີ້ແຫຼະ ຢູ່ເມືອງນອກເມືອງນາ ຕ້ອງໄດ້ລຸຍໄດ້ສູ້ ກໍຄືພີ່ນ້ອງເຫັນນະ ທຸກຄົນກໍແມ່ນໃຫ້ກຳລັງໃຈສາວແຍງ ທຸກຄົນມາໃຫ້ກຳລັງໃຈອີ່ຫຼີຫຼໍ ສູ້ໆເດີສາວແຍງເດີ ເຫັນຢູ່ ມັກຫຼາຍ ມັກການສູ້ຊີວິດຂອງສາວແຍງ ວ່າຈັ່ງຊີ້ເນາະ. ສາວແຍງກໍດີໃຈ ມັກການເຮັດຄລິບ ບໍ່ຊີຣຽສ ບໍ່ໜ້າເບື່ອ ໜ້າຕິດຕາມ ທຸກຄົນກໍຈະບອກເປັນສຽງດຽວກັນເປັນແບບນີ້ແຫຼະພີ່ນ້ອງເດີ. ນີ້ທຸກຄົນກໍຍັງມາທັກວ່າ ໂຕນີ້ຂ້ອຍ FC ເດີ ວ່າຊັ້ນ. ໃນ ສາວແຍງກໍຕ້ອງຂອບໃຈອີກຄັ້ງ ຂອບໃຈທຸກໆຄົນທີ່ຕິດຕາມຮັບຊົມຕະຫຼອດມາ ແລ້ວກໍຫວັງວ່າທຸກຄົນຈະຕິດຕາມຕະຫຼອດໄປເນາະພີ່ນ້ອງເນາະ. ນີ້ ສາວແຍງກໍບໍ່ໄດ້ມີອີ່ຫຍັງຫຼາຍທີ່ມາຂາຍ ເພາະວ່າເວລານີ້ກໍຈະກຽມບໍ່ທັນເນາະ ມັນຈະໃຊ້ເວລາຍາວໜ້ອຍໜຶ່ງ ທົ່ວຈະກຽມເຄື່ອງຂາຍ ວ່າຢ່າງໜ້ອຍກໍຕ້ອງໃຊ້ເວລາເປັນເດືອນ ແຕ່ວ່າສາວແຍງປະມານ 2 ອາທິດປາຍໜ້ອຍໜຶ່ງເນາະ. ມາຮອດນີ້ກໍແມ່ນມາແຕ່ຕົວກັບໃຈນີ້ລະພີ່ນ້ອງ ມາຊື້ເອົາໝາກເຜັດ ຊື້ປາແດກ ຊື້ວັດຖຸດິບຢູ່ນີ້ທຸກຢ່າງ ແລ້ວກໍມານັ່ງເຮັດຢູ່ເຮືອນເອື້ອຍເຮືອນອ້າຍຂອງພະເອກນີ້ລະເນາະ. ກໍຈະມານັ່ງເຮັດຢູ່ນີ້ ມາພັກຢູ່ນຳເພິ່ນຢູ່ນີ້ຫັ້ນນະ ມານັ່ງເຮັດ ເຮັດໄດ້ສ່ຳໃດກໍເຮັດໄປ. ສາວແຍງມາຮອດມື້ທຳອິດກໍເລີ່ມອອກຕະຫຼາດພີ່ນ້ອງ ຫໍ່ເຂົ້າຕົ້ມພີ່ນ້ອງ ຫໍ່ແຕ່ມື້ທີສອງທີສາມມາຮອດ ຫໍ່ແລ້ວກໍຂາຍ ຫໍ່ແລ້ວກໍຂາຍ ຫໍ່ແລ້ວກໍ FC ມາແວະເອົາ. ໂອ້ ສາວແຍງດີໃຈແຮງ ສຸດທ້າຍເຂົ້າຕົ້ມສາວແຍງນັ້ນບໍ່ມີພໍຂາຍ ເພາະວ່າ FC ມາຊ່ອຍຊື້ອຸດໜູນແບບຢ່າງລົ້ນເຫຼືອ. ຫໍ່ເຂົ້າຕົ້ມນີ້ປະມານ 600 ຫໍ່ພີ່ນ້ອງ ກ້ຽງຕັບ ບໍ່ເຫຼືອຈັກຫໍ່. ຫຼັງຈາກນັ້ນແລ້ວບຸນແລ້ວ ສາວແຍງກໍຍັງບໍ່ທັນກັບຢູ່ 2-3 ມື້ ສາວແຍງກໍຍັງນັ່ງຫໍ່ຕໍ່ ເພື່ອວ່າຈະໄດ້ມາສົ່ງໃຫ້ FC ຢູ່ແຖວໃກ້ໆນີ້ເນາະ. ຫໍ່ຕໍ່ແລ້ວກໍມາສົ່ງກ່ອນ ແລ້ວຈັ່ງຄ່ອຍກັບບ້ານນັ້ນເອງເນາະ. ກໍຄືວ່າສາວແຍງນີ້ຂີ່ຍົນມາແລ້ວກໍຂີ່ຍົນກັບ ແຕ່ວ່າເພາະວ່າສາວແຍງບໍ່ໄດ້ຂີ່ລົດເນາະ ຖ້າຂີ່ລົດມາສາວແຍງຈະໄດ້ຕ່າງເຄື່ອງມາຫຼາຍໆ ອັນນັ້ນມາຂາຍໃຫ້ FC ຊ່ອຍຊື້ຊ່ອຍອຸດໜູນເນາະ. ກໍຈະມີບັນດາແມ່ໆ ເອື້ອຍໆ ປ້າໆ ລຸງໆ ອີ່ຫຍັງມາແວະອຸດໜູນທຸກໆຄົນ ຈະດີໃຈເນາະ ໄດ້ເຈີສາວແຍງ ສາວແຍງກໍດີໃຈ ວ່າແລ້ວເວົ້າອີກ ດີໃຈແຮງເນາະ. ໂອ້ ຖ້າວ່າເປັນແນວນີ້ກໍແມ່ນວ່າປີໜ້າປີເນີກໍຕ້ອງໄດ້ມາອີກລະພີ່ນ້ອງເອີຍ. ດີໃຈແຮງວ່າທຸກຄົນນີ້ມາແວະທັກທາຍ ທຸກຄົນນີ້ໃຈດີ ມີນ້ຳໃຈກັນທຸກຄົນ. ກໍຈະມີການທົດລອງຢານວດໄດ໋ພີ່ນ້ອງ. ຢານວດກໍຄືສາວແຍງເຮັດເອງກັບມື ຂົມຂຽວ ຢາສະໝຸນໄພອີ່ຫຍັງໄປເກັບມາກັບມື. ທຸກຄົນກໍຈະ ໂອ້ ກະຊື້ກໍຮູ້ວ່າຄັກ ຄັກດີວ່າຊີ້ ທຸກຄົນກໍຊ່ອຍອຸດໜູນປະມານນີ້ເດີ. ນີ້ ບັນຍາກາດທັງ 2-3 ມື້ກໍຈະລວມຢູ່ນີ້ ກໍຫວັງວ່າ FC ທຸກໆຄົນຈະໄດ້ເຂົ້າມາເຫັນ ມາເບິ່ງ ມາຊົມ ກໍຈະໄດ້ເຫັນໂຕເອງຢູ່ໃນຄລິບຂອງສາວແຍງນີ້ເນາະ. ທຸກຄົນກໍຊື້ຊ່ອຍກັນໄດ້ເລັກນ້ອຍ. ອັນເມນູຂອງສາວແຍງກໍຈະມີແຈ່ວປາບາມ ແລ້ວກໍແຈ່ວໜໍ່ໄມ້ສົ້ມ ມີແຈ່ວນ້ຳຜັກ ແລ້ວກໍມີຄຽບໝູທີ່ເຮັດເອງຢູ່ນີ້ ກໍຄຽບນາງພອງ ແລ້ວກໍມີຄະນ້າບອນ ປອນນັ້ນເອງ. ກໍຈະມີແຕ່ສ່ຳນີ້ເນາະ ກໍລະຢາໂນດ ອັນເອົາມາແຕ່ເຮືອນເນາະ ແຕ່ສາວຍັງພາກມາກ່ອນນັ້ນເອງ. ກໍຢາກເຮັດຫຼາຍຢ່າງຢູ່ພີ່ນ້ອງ ແລ້ວກໍມີເຂົ້າຕົ້ມ ແຕ່ວ່າເຮັດບໍ່ທັນເນາະ ແຮງດຽວວ່າຊັ້ນຊະ. ປີໜ້າປີຕໍ່ໄປກໍອາດຈະມີບົດຮຽນ ຈະມາຫາເວລາ ໃຊ້ເວລາຫຼາຍກວ່ານີ້ມາກຽມເຄື່ອງຂາຍ ເພາະຈະໄດ້ມີເຄື່ອງພໍຂາຍນັ້ນເອງ. ກະຊິປະມານນີ້ ທຸກຄົນກໍເລີ່ມທະຍອຍກັນມາເທື່ອລະຄົນ ສອງຄົນ ສາມຄົນ FC ແກ້ງທາງນັ້ນແກ້ງທາງນີ້ ກໍຈະມີການທັກທາຍກັນ ຫຼາຍໆຄົນໄທຊຳເໜືອກໍທັກມາຫານະພີ່ນ້ອງເນາະ. ດີເຈີແຮງນີ້ ບັນຍາກາດກະຊິປະມານນີ້. ອ້າວ ຕໍ່ໄປກໍຈະປ່ອຍໃຫ້ເປັນບັນຍາກາດສົດໆນີ້ເລີຍເນາະ ສາວຍັງກໍພາກມາຫຼາຍລະ ກະຊິປະມານນີ້ເດີພີ່ນ້ອງເດີ. ໂອເຄ ຖ້າຄລິບນີ້ຈົບໄປ ກໍຂໍກ່າວຄຳວ່າສະບາຍດີ ແລ້ວເຈີກັນໃໝ່ໃນປີໜ້າ ໂອກາດໜ້າເດີພີ່ນ້ອງເດີ. ປ່ອຍໃຫ້ເປັນບັນຍາກາດພາບສົດໆຂອງໃນງານມື້ນີ້ຂອງ FC ເນາະ ຂອງ FC ພໍຈະໄດ້ຍິນສຽງສົດຂອງ FC ແດ່ວ່າຊັ້ນ. ໂອເຄ. ໂອເຄ ເອົາໃສ່ຖົງໃຫ້ແດ່ ເອົາໃສ່ຖົງ ເຂົ້າໜຽວນີ້ແຫຼະ ເຂົ້າໜຽວ ເຂົ້າໜຽວ ປີ້ງປາ ໂອດ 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 I don't know what ໂອດ is. ໂອດ ຈະມາປີ້ງ ມາປີ້ງໃຫ້ມັນຫອມຕື່ມ ເຂົາເຈົ້າກິນ ໃສ່ເນື້ອກິນ. FC ເດີນີ້ເດີ ຕັ້ງໃຈມາຫາເດີນີ້ ຂອບໃຈຫຼາຍໆ 3 ຊົ່ວໂມງ 3 ຊົ່ວໂມງ 3 ຊົ່ວໂມງ ມາແຕ່ອິນດຽນາ ຄືດີແທ້ FC ເຫັນບໍ່ ຢູ່ນີ້ FC ຫຼາຍໆຄົນ ມີແຕ່ຄົນຮັກຄົນແພງ. ສະບາຍດີ ພະເອກບໍ່ນີ້ ພະເອກ ສົມຊື່ວ່າພະເອກເດີ ສົມຊື່ ມີບໍ່ ໄຂ່ຈຽວບໍ່ ຂະໜາດ ໝົກໄຂ່ເດ້. ໝົກຂາວ ອັນໃດຫົວສຸກໄຂ່ປານະ ອີກແມ່ຄ້າ ມາແລ້ວ ມາແລ້ວ ສາວດອນ ເຈົ້າໄດ້ຍິນເຂົາເວົ້າບໍ່? ຂອບໃຈເດີ ທອນໃຫ້ ທອນໃຫ້ປ້າ. ເຈົ້າໄປຢູ່ເມືອງລາວ ຍັງຮຽນໜັງສື ແລ້ວກຳລັງ ອີກປີເຄິ່ງພຸ້ນແຫຼະ. ໄປ ໄປເຕັ້ນ ໄປຫູກັນເດີ. One, two, three. ໂອ້ຍ ງາມເດ້. ໂອເຄ ເພິ່ນຊິຖ່າຍ. ເອົາເນາະ. ຢ່າ ໜຶ່ງ ສອງ ສາມ. ໂອ້ ລາວໄປແຄບເອົາເດີ ຂອບໃຈ ແຄບເອົາ ຫາປິ່ນໄປຫຼາຍ ຫຼາຍມຸມກໍໄດ້ ໂອເຄ good good looking good ຍັງຢູ່ຢູ່ ເອົາ ຂ້ອຍຊິຖາມເຈົ້າກັບຂ້ອຍດຽວນີ້ FC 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 ນີ້ກໍ FC ຄືກັນ ອັນນ່າ ບ້ານເຈົ້າຢູ່ໂພນໂຮງ ບ້ານຫຍັງ? ພຸດສີ I pressed the wrong button. Sorry. Okay, you got it now. One, two, three. Scan. Dry bamboo. Sour. FC ໄດ້ນີ້ເດີ ແຂ້ວດີນີ້ເນາະ ໂອ້ຍ ແມ່ນ ເອົາ ຖ່າຍເອົາເລື່ອງໄວ້ມາ Only ການສູ້ຊີວິດຂອງເຈົ້າເນາະ Yeah ແລ້ວຂ້ອຍກໍ ເຈ້ວນີ້ ຮູ້ສຶກວ່າລາວເປັນຄົນສູ້ແທ້ໆ ສູ້ອີ່ຫຼີເນາະ ສູ້ອີ່ຫຼີ ດີໃຈ ດີໃຈທີ່ວ່າໄດ້ຮູ້ຈັກລາວ ດີໃຈຄືກັນ ເປັນ he's a good guy, he's a good guy. I know him for a long time. Yeah. What is it? This is from ສະບາຍດີ ສະບາຍດີ ເອົາຫຍັງຊ່ວຍນ້ອງເອົາເດີ 5 ດອນ 5 ດອນ ອັນນີ້ເນື້ອແທ້ເລີຍນີ້ ອັນນີ້ບໍ່ແມ່ນເນື້ອ ເນື້ອແທ້ເດ້ ອໍຣິຈິນໍແທ້ເດ້ນີ້ ໂດຍ ອັນຫຍັງສາ ອັນນີ້ແທ້ ຂອງແຊບ ຂອງເກດເອ ຂອງເກດເອ ອັນນີ້ ຕົວໜຶ່ງມີຫົວໜ້ອຍເດ້ ຫົວ ສະບາຍດີ ສະບາຍດີ ມາລະ ມາລະ ມາ ເຫັນໄດ້ກິນໄດ້ຫຍັງ ໂທລະສັບໄດ້ຫຼາຍເນາະ ໂດຍ ໃຜສອນລະ ສອນ ເອົາຫຍັງ ກຽບ ກຽບ ກຽບນຳ ມີບອນ ຄະນ້າບອນ ແລ້ວກໍເຂົ້າຕົ້ມ ໂອເຄ ວິດີໂອ ໂອເຄ ຈະເຮັດທ່າແບບສະລາຍໄປແດ່ ເອົາໄປເອົາເນື້ອໃສ່ເລີຍ ໃສ່ເນື້ອໃສ່ອັນນັ້ນ ເອົາ 10 ດອນ ບໍ່ແມ່ນບໍ່ 15 ດອນ ຂ້ອຍເອົາຕາມຂ່າວຊື່ໆດອກ ໂດຍ ຕາມກະແສ ຕາມກະແສ ເຂົາບໍ່ເຄີຍ ຂ້ອຍເຄີຍເຫັນຢູ່ ໝົດແລ້ວມື້ວານນີ້ທີ່ຂ້ອຍເອົາມາໃຫ້ Buy back 10 dollars. Here's half. ໄດ້ຈັກໃບ ໄດ້ຢູ່ ເບິ່ງງາມ ງາມແລ້ວບັດນີ້ນະ ນີ້ກໍ FC ມາແຕ່ອັນ ຈໍເຈຍ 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 ແອັດແລນຕາ ຈໍເຈຍ ໂອ້ຍ ຂອບໃຈ ຂອບໃຈ ໂອເຄ ຊີມ ຊີມ ຊີມແລ້ວບໍ່ ຕ້ອຍ ຊີມແລ້ວ ຕົວນີ້ແຊບເນາະ ແລ້ວກໍຊີມແຕ່ມື້ໃດຢູ່ ແຕ່ມື້ທີໜຶ່ງເຂົາເຈົ້າມາ ແຕ່ມາໃໝ່